ປູກຜັກເດ້ນີ້ ນີ້ ອັນນີ້ກະຫຍັງກະບັກອຶ່ງເນາະ ຊູກິນີ ຜັກກາດໄດ້ປີແລ້ວນີ້ ເກີດໄດ້ກິນລະ ມີບັກແຕງ ຜັກໄຊ ຂີ້ນົກ ຜັກກາດຂາວ ຢວກ ອັນນີ້ອັນຫົວຍັງບໍ່ຮູ້ ນີ້ເປັນຫົວແດງໆ ຊິໄດ້ກິນອີກລະ ອັນນີ້ກະແມ່ນສະຫຼັດ ນີ້ ນີ້ຜັກກາດກັນ ນີ້ ບຣອກໂຄລີ ສະຫຼັດ ຫອມປ້ອມ ໂອ້ຍ ທຳມະຊາດ ໃສ່ແຕ່ຂີ້ໄກ່ກັບຝຸ່ນອໍແກນິກ ເປັນຖົງ ຖົງໜຶ່ງ 10 ປາຍດອນ ນີ້ຜັກກາດຂາວໃຫຍ່ນີ້ນະ ໜ້ອຍກະເປັນຫົວ ໜ້ອຍກະເປັນຫົວ ໃຫຍ່ແທ້ໃຫຍ່ວ່າ ຫົວບີດ ສະຫຼັດສີມ່ວງ ໂລເມນ ຜັກບົ່ວ ຜັກທຽມ ບົ່ວນີ້ ໃນຂອງປີແລ້ວນີ້ ໃນຂອງປີແລ້ວນີ້ ຜັກກາດຊອມ ໃນຂອງປີແລ້ວນີ້ ແລ້ວກະຫອມປ້ອມ ປີກາຍນີ້ສະໂນຕົກບໍ່ຕາຍ ແລ້ວກະຜັກກາດຄືນເກີດເອງ ຊິໄວ້ເອົາແນວ ອັນນີ້ພິກຂີ້ໜູ ພີ່ນ້ອງເອີຍ ມີພິກຂີ້ໜູອີກ ປູກລ້ຽນໄວ້ ມີປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຕົ້ນ ພິກຂີ້ໜູ ເບິ່ງ ສະຫຼັດໂລເມນ ເອົາຜັກບົ່ວນີ້ປູກນະ ບໍ່ເປັນຫົວ ຄືບ້ານເຮົາເປັນແຕ່ດອກ ແລ້ວກະເປັນກະດືຂຶ້ນລະແລ້ວ ບໍ່ເປັນຫົວ ບໍ່ເປັນຕາປູກເລີຍ ນີ້ຊິໄດ້ຫຼົກໃຫ້ຍາຍໃຫ້ເຂົາເຈົ້າກິນ ຊິໄດ້ຫຼົກຢາຍໃຫ້ເຂົາເຈົ້າກິນ ເພາະມັນບໍ່ມີຫົວ ຫົວບໍ່ມີເລີຍພີ່ນ້ອງ ບໍ່ຕ້ອງເປັນຕາປູກບັດນີ້ນະ ຜັກທຽມເອົາມາແຕ່ລາວຄືກັນ ມາປູກກະຫົວບໍ່ໃຫຍ່ ບຶດດຽວໄດ້ກຸ ອັນນີ້ຜັກກາດຂາວໃຫຍ່ ອັນນີ້ແມ່ນຜັກອີ່ຕູ່ ປູກລະຊື້ມາປູກ ອັນນີ້ຜັກທຽມ ຜັກທຽມນີ້ຜັກທຽມອາເມລິກາ ເຮົາປູກນີ້ມັນສະບາຍ ເຮົາປູກເດືອນ 10 ນີ້ ນີ້ຜັກທຽມນີ້ນະ ນີ້ ອັນນີ້ຫອມປ້ອມ ໃນຄູ່ປີແລ້ວນີ້ເກີດເອງເດີພີ່ນ້ອງເອີຍ ບໍ່ໄດ້ຫວ່ານ ເອົາຂີ້ໄກ່ມາໃສ່ ແລ້ວກະຝຸ່ນອໍແກນິກ ອັນນີ້ເບ້ຍສະຫຼັດ ຄືຊິຢ້ານໄດ້ກິນຄານີ້ແລ້ວແຫຼະ ບໍ່ມີບ່ອນປູກລະ ດຽວໄດ້ຊິໄດ້ຫຼົກອັນນັ້ນອອກ ແລ້ວຊິໄດ້ປູກອັນອື່ນອີກ ຜັກທຽມເກີດເອງໃນມັນນີ້ນະ ພຸ້ນ ພຸ້ນ ກັນຊອມຊຸມນີ້ເກີດເອງ ຊິໄວ້ເອົາແນວ ສວນ ອັນນັ້ນກຳລັງກາເບ້ຍດອກໄມ້ ອັນນີ້ກະແມ່ນຫອມລາບ ອັນນີ້ກະແມ່ນຫອມລາບ ອັນນີ້ແມ່ນເບ້ຍໃນໝາກຖົ່ວພູ ຊື້ຢູ່ນີ້ແຫຼະ ເກີດລະຊິເອົາປູກລົງກະຖາງນີ້ເລີຍ ອັນນີ້ແມ່ນຫອມ ຈະຫອມມິ້ນ ມິ້ນເອົາມາແຕ່ເມັກຊິໂກ ມັນຈະຫອມກວ່າຢູ່ນີ້ ລະມັນຄືຂອງຢູ່ບ້ານລາວເຮົາເລີຍ ນີ້ ນີ້ ອັນນີ້ແມ່ນຫອມກ້ານກຳ ເອົາມາແຕ່ລາວ ປະມານປີ 2017 ແມ່ນແຫຼະ 2017 ເອົາມາເດ້ ເອົາມາງ່າດຽວນ້ອຍໆໜຶ່ງ ເອົານຳອັນນາງຄານເອົາໃຫ້ ແມ່ນາງໂບ ນາງໂພເອົາໃຫ້ ອັນນີ້ຜັກເຂົາທອງ ອັນນີ້ກະມິ້ນຄືກັນນີ້ ນີ້ແຊບ ອວບ ມື້ອື່ນກິນກັບເຂົ້າປຸ້ນ ມື້ອື່ນໝູ່ຊິມາຫາເຮັດເຂົ້າປຸ້ນກິນ ນີ້ກະຜັກກ້ານກຳ ກ້ານກຳເນາະ ຜັກຫອມກ້ານກຳບໍ ກິນກັບເລືອດແຕງແມ່ນຫຍັງຫັ້ນນະ ຢູ່ຫາບໍ່ມີເດີ ຢູ່ອາເມລິກາບໍ່ໄດ້ມີ ມີແຕ່ເອົາມາແຕ່ລາວ ອັນນີ້ກະແມ່ນຜັກແພວ ນີ້ກຳລັງໃຫຍ່ ຫອມປ້ອມເກີດເອງ ອັນນີ້ແມ່ນຫອມປ້ອມພີ່ນ້ອງເອີຍ ເກີດຂຶ້ນຢູ່ນີ້ເອງ ຊິໄດ້ຫຼົກກິນ ດອກໄມ້ກຳລັງບານ ນີ້ກະກ້າເບ້ຍດອກດາວເຮືອງ ຕົ້ນກຸຫຼາບ ປູກແລ້ວໄປລະເບ້ຍດອກດາວເຮືອງ ນີ້ກ້າຂຶ້ນລະ ຂີ້ຄວາຍ ຂີ້ງົວ ເປົາໜຶ່ງມີແຕ່ດອນ 89 ເຊັນ ຈະຖືກກວ່າຂີ້ໄກ່ ຂີ້ໄກ່ຈະປະມານເປົາໜຶ່ງ 4 ດອນປາຍ ເກືອບ 5 ດອນ ແຕ່ວ່າໃສ່ກະງາມ ງາມຄືກັນ ນີ້ ອັນນີ້ເບ້ຍດອກດາວເຮືອງ ຕົ້ນກຸຫຼາບພຸ້ນ ສະໂນຕົກວ່າມັນຊິຕາຍ ມັນບໍ່ຕາຍ ປູກລະດອກດາວເຮືອງຊຸມນັ້ນກະໄດ້ ເອົາເທົ່ານີ້ລະ ໂອ້ ຊິພາໄປເບິ່ງກຣີນເຮົາເນາະ ກຣີນເຮົານີ້ກະດີ ຊື້ປະມານ 3000 ປາຍ ໄວ້ກ້າເວລາປະມານເດືອນ 2 ນີ້ ນີ້ກ້າເບ້ຍດອກໄມ້ໄວ້ຢູ່ນີ້ລະ ນີ້ ນີ້ ນີ້ເດ້ ເບ້ຍດອກດາວເຮືອງພີ່ນ້ອງເຕັມອາຍະ ໃນໄມ້ຜັກອີ່ຕູ່ ບົວລະພາ ດອກໄມ້ ດອກໄກ່ ດອກຫອນໄກ່ ນີ້ກະດອກໄມ້ ພາມາເບິ່ງກຣີນເຮົາລະ ເພາະພັນເບ້ຍໄມ້ ເວລາມັນໜາວ ປະມານເດືອນ 2 ເດືອນ 2 ເດືອນ 3 ພໍດີເຮົາປູກແລ້ວມັນກະອັບ ແລ້ວມັນຂຶ້ນ ແລ້ວໄປລະ ຫວ່ານຜັກກາດຄືນ ໃສ່ເດີ່ນວາງຢູ່ນີ້ ໄວ້ຫຼົກເຮັດສູບ ໄວ້ເຮັດສົ້ມກິນ ແຕ່ວ່າສົ້ມນີ້ບໍ່ປານໃດ ຊິເອົາໄວ້ເຮັດສູບ ເພາະວ່າມັກສູບຫຼາຍກວ່າສົ້ມ. ພີ່ນ້ອງເອີຍ. ງາມແທ້ງາມວ່າປານຢູ່ບ້ານເຮົາ. ແນວເຄີຍເຮັດມາແຕ່ນ້ອຍເນາະ ປູກຜັກຂາຍເນາະ ປູກຜັກສະຫຼັດຂາຍ ປູກມັນເຜົາຂາຍ ປູກມັນດ້າງຂາຍ ປູກບັກເລັ່ນຂາຍ ແຕ່ນ້ອຍກໍໄດ້ ອາຊີບມາແຕ່ນ້ອຍລະພາເຮັດມາແຕ່ໃຫຍ່ມາລະກໍຍັງປະບໍ່ໄດ້. ເຄີຍເຮັດດີກວ່ານອນນັ່ງຢູ່ລ້າ. ເອົາ ເທົ່ານີ້ແຫຼະ ຄລິບໜ້າຂ້ອຍຊິຝາກມາໃຫ້ເບິ່ງໃໝ່.